ສະບາຍດີທຸກຄົນ, ຕອນນີ້ເຮົາກໍຢູ່ທີ່ວັດດ່ານສູງເນາະທຸກຄົນ ເມືອງໄຊບູລີ ແຂວງສະຫວັນເຮົາເນາະ, ແຕ່ວ່າບໍ່ຄ່ອຍມີຄົນຂຶ້ນມາ. ມື້ນີ້ກະເປັນມື້ງາມຍາມດີເນາະ, ຫຼັງຈາກເລີກງານແລ້ວກະພາດຽວຂຶ້ນມາກັບໝູ່ສອງຄົນເນາະ. ນີ້ ບ່າວຫົງກໍບໍ່ເຄີຍຂຶ້ນມາຈັກເທື່ອທຸກຄົນເອີຍ, ຕັ້ງແຕ່ເກີດມາໄດ້ຍິນແຕ່ວ່າວັດດັງດ່ານສູງເນາະ. ມື້ນີ້ກະໄດ້ຂຶ້ນມາ, ດຽວຊິພາທຸກຄົນໄປເລາະເບິ່ງນຳກັນເນາະ ວ່າວິວ ຫຼືວ່າພາບງາມ ບັນຍາກາດວ່າຊິເປັນຈັ່ງໃດ. ດຽວເຮົາໄປຕິດຕາມຮັບຊົມກັນໄດ້ເລີຍເນາະ. ຢ່າລືມຝາກກົດຕິດຕາມ ກົດໄລ ກົດແຊເນາະ ທາງຊ່ອງບ່າວຫົງນອນນາທຸກຄົນ. ໄປກັນເລີຍ. ໄປທຸກຄົນ ໄປກັນເລີຍ. ນີ້ ດຽວເຮົາຊິມາເບິ່ງທາງນີ້ກ່ອນເນາະ, ຕາມມາ. ເປັນແຜ່ນຫີນທີ່ວ່າງາມນະທຸກຄົນ. ມັກວິວມັກຫຍັງ ຫຼືວ່າມາທ່ຽວ ຢ່າລືມນ້ຳກິນເນາະທຸກຄົນ, ນ້ຳກິນ ກິນຖືມາທ່ຽວ. ບ່ອນແບບບໍ່ໄດ້ເຕັນເນາະ, ກາງເຕັນນອນຕັ້ງແຄມບໍ່ ຄັກຂະໜາດ. ບັນຍາກາດຊ່ວງນີ້ອາກາດ ຕາມມາພີ້. ແຕ່ວ່າມີອີກບ່ອນໜຶ່ງເນາະ ມັນເປັນຈັ່ງໃດກໍບໍ່ນະ? ມັນເປັນຊັນ ຊັນລົງໄປເລີຍ. ແມ່ນ ເປັນແບບໜ້າຜາເນາະ. ແມ່ນ ໄປທຸກຄົນ ຕໍ່ເລີຍ. ເຮົາຈະບໍ່ຂ້າມໄປເນາະທຸກຄົນ ເພາະວ່າເຮົາກໍບໍ່ເຄີຍມາຄືກັນເນາະ. ຖ້າຂ້າມໄປນີ້ກໍບໍ່ຄືກັນເນາະ, ແຕ່ວ່າທາງນັ້ນກໍຊິເປັນແປນເດ້ຫະ, ທາງນັ້ນຊິເປັນແປນທຸກຄົນ. ສຽງລົມຫຼືສຽງນ້ຳ? ສຽງລົມ. ໂອ້ ນີ້ຫວາ ບ່ອນອື່ນຕໍ່. ເອົາລະທຸກຄົນ ຫຼັງຈາກເຮົາໄປເດີນສຳຫຼວດອ້ອມໆເນາະ ແລ້ວກະນີ້ ເພິ່ນຈະຢູ່ທາງນີ້ເນາະ ທີ່ວ່າເປັນໜ້າຜາຊັນໆລົງໄປ. ໄປ ດຽວໄປເບິ່ງກັນເລີຍ ຕາມມາ. ລົງຫັ້ນລະ. ໂອ້ ຖ້າແປນກໍຊິຄັກເນາະ. ນີ້ແຫຼະທຸກຄົນ. ເລິກເນາະ ປະມານນີ້ແລ້ວ. ໝອກຄັກອີ່ຫຼີເນາະ. ມາແລ້ວຢ່າໄປຊິເດີ. ຕິດຕາມ EP ຕໍ່ໄປເລີຍທຸກຄົນ.